ສະບາຍດີທຸກຄົນ ມື້ນີ້ກໍເຈີກັບບ່າວເຮືອນອີກແລ້ວເນາະ. ມື້ນີ້ບ່າວເຮືອນຈະພາທຸກຄົນໄປເລາະຕະຫຼາດເຊົ້າ ຈະເປັນບຸນເດືອນເກົ້າ ບຸນຫໍ່ເຂົ້າປະດັບດິນເນາະ. ແຕ່ກ່ອນທີ່ຈະ ຊ່ວງເຮົານັ້ນເຂົາມີເລາະຕະຫຼາດເນາະ ຈະເປັນຕະຫຼາດພື້ນບ້ານມາເລີຍ ເປັນອາຫານການກິນ ຫຼືເຄື່ອງໃຊ້ຂອງສອຍ ເຄື່ອງທີ່ລະນຶກເນາະ. ດຽວບ່າວເຮືອນຈະພາທຸກຄົນໄປທ່ຽວຊົມກັນເລີຍເນາະ. ໂອເຄ ໄປຮັບຊົມນຳກັນເລີຍເນາະ. ເອົາເຂົ້າມາທາງດ້ານໃນ ຖືວ່າຄົນຄຶກຄື້ນຫຼາຍເນາະ ຈົນວ່າເຕັມໄປໝົດເລີຍ ຄົນມາທາງດ້ານໃນນີ້ ຄືທຸກຄົນເຫັນເລີຍເນາະ ກໍຈະບໍ່ມີບ່ອນຍ່າງເນາະ. ເຄື່ອງທີ່ມາຂາຍສ່ວນຫຼາຍກໍຈະເປັນສິລະປະສີໄມ້ລາຍມືຂອງຫຼວງພະບາງເຮົາເນາະ ບໍ່ວ່າຈະເປັນຄັນຮົ່ມ ຈະເປັນສານນ້ຳກຽງ ເປັນກະຕ່າເນາະ ລວມເຖິງຫັດຖະກຳຕ່າງໆ ຈະເປັນສີໄມ້ລາຍມືຂອງຫຼວງພະບາງເຮົາເນາະ ບໍ່ວ່າຈະເປັນຜ້າບ່ຽງບໍ ຫຼືວ່າຈະເປັນສິ້ນ ຕະຫຼອດຈົນເຄື່ອງທີ່ລະນຶກ ເປັນສິ່ງຂອງປະດັບ ເຄື່ອງໃຊ້ໃນຊີວິດປະຈຳວັນ ຈະເປັນແອບເຂົ້າ ເປັນຫຍັງທົ່ວໄປເນາະ ເປັນຫັດຖະກຳຂອງບ້ານ. ສ່ວນປະເພດອາຫານກໍຖືວ່າມີຫຼາກຫຼາຍຢ່າງ ທຸກຄົນສາມາດລອງຊິມໄດ້ທຸກຊ່ອງທາງເລີຍເນາະ. ຈະມີອາຫານຫຼາຍໆຢ່າງ ບໍ່ວ່າຈະເປັນປະເພດເຂົ້າໜົມ ປະເພດອາຫານການກິນ ທຸກຄົນສາມາດເລືອກຊິມໄດ້ເລີຍເນາະ. ເປັນເຂົ້າຜັດ ປະເພດຕຳສົ້ມ ມີທຸກຢ່າງ ມີຫຼາຍໆຢ່າງໃຫ້ຊິມ ແລ້ວແຕ່ຄວາມມັກ ຄວາມຕ້ອງການຂອງທຸກຄົນ. ດຽວພາທຸກຄົນໄປຊົມເບິ່ງກັນເລີຍເນາະ. ບັນຍາກາດປີນີ້ຖືວ່າຄຶກຄື້ນຫຼາຍເນາະທຸກຄົນ. ດຽວຖືວ່າທຸກຄົນ ຈາກພວກທ່ານ ທີ່ພວກເຮົາກໍບໍ່ສາມາດເດີນໄປໄດ້. ສະນັ້ນ ຮຽກຮ້ອງພີ່ໆນ້ອງໆເຮົາທີ່ມາເລາະຕະຫຼາດໃນມື້ນີ້ ຊ່ວຍກັນບໍລິຈາກ ຈະເປັນເງິນ ຈະເປັນ